ໂອ້ ລາວຂຶ້ນໄປເບິ່ງເນາະ ປີ້ງປາເນາະ ຢ້ານປີ້ງປາໄໝ້ເນາະ. ນີ້ຄືເຮືອນຊານຂອງນ້ອງນົກສາວຜູ້ໄທເດີທຸກຄົນເດີ. ປາດໂທ້ ສວນຜັກຂອງນ້ອງຢູ່ໃສ? ອໍ ນ້ອງຫາກໍປູກບໍ່ສວນຜັກນີ້? ແມ່ນ. ໂອ້ ປູກໃສ່ຝຸ່ນທຳມະຊາດ ໃສ່ຂີ້ແກບເນາະ. ຍັງບໍ່ທັນໃສ່ ອັນນີ້ຍັງບໍ່ທັນໃສ່ບໍ່? ປູກຈັກເທື່ອແລ້ວນີ້? ເທື່ອທີສອງບໍ່ນີ້ ຫຼືວ່າເທື່ອທີໜຶ່ງ? ທີສອງ. ເທື່ອທີສອງເນາະ ເທື່ອທີໜຶ່ງແມ່ນໃຫຍ່ແລ້ວກິນເບິດແລ້ວ. ອໍ ມາຢູ່ພີ້ດູ ຢູ່ພີ້ດູ. ປາດ ທຸກຄົນ ໃຫ້ທຸກຄົນເບິ່ງນຳກັນເນາະ ລະແບບວ່າບໍ່ໜ້າເຊື່ອເລີຍເນາະວ່າເຮືອນຂອງນ້ອງນົກນະ ຊິເປັນຈັ່ງຊີ້ເດ້ທຸກຄົນ. ອັນນີ້ຄືເຮືອນຊານທີ່ເພິ່ນຢູ່ຊຸມື້ນີ້ແຫຼະເນາະພີ່ນ້ອງ ອາໄສຢູ່ກັບພໍ່ກັບແມ່ກັບນ້ອງເນາະ. ປະມານນີ້ແຫຼະເຮືອນຊານເພິ່ນ ເຮືອນຫຼັງໃຫຍ່ຫຼັງເຕີບ ກະເບິ່ງເອົາເດີທຸກຄົນ ປະມານນີ້ແຫຼະພີ່ນ້ອງເນາະ. ເພິ່ນກໍຍັງດີທີ່ວ່າເພິ່ນຍັງມີໄຟຟ້າໃຊ້. ມີບໍ່ໄຟຟ້າກະ? ມີເນາະ. ຖ້າບໍ່ມີໄຟຟ້າໃຊ້ນີ້ກໍຄືມືດຕຶບເລີຍລະເນາະ. ແລະເຮືອນຄົວຂອງນ້ອງເພິ່ນກໍໃກ້ຈະພັງ ໃກ້ຈະເພລະ ເບິ່ງເນາະ ສັງກະສີກະຂີ້ໝ້ຽງເບິດແລ້ວ. ເວລາຝົນຕົກນີ້ປຽກບໍ່ເຮືອນຄົວຂອງນ້ອງນະ? ປຽກ. ນ້ຳມັນລົ້ນອອກມາເນາະ ມັນຮົ່ວເນາະ. ພີ່ນ້ອງ ເວົ້າໄປແລ້ວກະຕາລຸໂຕນນ້ອງນົກເດ້ທຸກຄົນເນາະ. ໂອ້ ແບບນີ້ຕ້ອງຫາຄົນມາຄຸຍແລະ ມາຄົນມາຊັບພອດແລ້ວບັດນີ້ເນາະ ຫາຜູ້ບ່າວມາຊ່ວຍແລ້ວພີ່ນ້ອງເນາະ. ນ້ອງນົກບອກວ່າເພິ່ນສູ້ບໍ່ໄຫວແລ້ວ ເຮັດມັນ ເຮັດນາກະບໍ່ງາມບໍ່ໄດ້ຊ້ຳເນາະ. ໂອ້ ຕອນນີ້ເພິ່ນຄ້າງປາໄວ້ເນາະ ຢູ່ເຕົາໄຟ ແລ້ວກະເພິ່ນລົງມາເກັບຜັກເດີທຸກຄົນເດີ. ນ້ອງນົກກັບນ້ອງຟ້າລົງມາເກັບຜັກພີ່ນ້ອງ. ຜັກເພິ່ນກະງາມໆ ໂອ້ ຄືດີຄັກເລີຍເນາະ ກິນກັບພັນປາມື້ນີ້ ຄືຊິແຊບຄັກເລີຍທຸກຄົນ. ໂຕ ໃສ່ປຸ໋ຍຫຍັງແດ່ ຜັກນີ້ຄືງາມແທ້? ໃສ່ແບບຂີ້ແກບ ຂີ້ແກບ ແລ້ວກະອີ່ຫຍັງແດ່? ຂີ້ແບ້ເນາະ. ໂອ້ ຄືປຸ໋ຍທຳມະຊາດເນາະ ບໍ່ໃຫ້ງາມໄດ້ຈັ່ງໃດພີ່ນ້ອງເນາະ. ຄົນປູກງາມ ຜັກມັນກໍຕ້ອງງາມຢູ່ແລ້ວເນາະ. ໂອ້ ກໍເລືອກເປັນເລື່ອງທຳມະດາເນາະ. ຄົນປູກງາມ ຜັກກໍເລີຍງາມທຸກຄົນ. ນີ້ ຜັກງາມເລີຍເນາະ. ປູກເອງບໍ່ນີ້ນະ? ແມ່ນ. ໜຶ່ງ ສອງ ສາມ. ຊື້ນົກເຂົາໃສ່ນ້ອງບໍ່? ຖ້າມັນບໍ່ຂັນ ມາສົ່ງຄືນໄດ້. ໂອ້ ຂາຍໂຕເທົ່າໃດນົກເຂົານີ້? ໂຕ 50 ພັນ. ໂຕ 50 ພັນ. ແມ່ນ. ຂັນດີບໍ່? ດີ ບໍ່ດີລະ ມາສົ່ງຄືນໄດ້. ປ້າ ຂັນທຸກເຊົ້າທຸກແລງບໍ່? ແມ່ນ. ປ້າ ລ້ຽງມາຈັກປີລະ? 30 ປີ. ປອດ ຄືຢາກຂາຍລະ? ຈ້າແລ້ວ ມັນດື້. ມັນດື້. ແມ່ນ. ອໍ ກໍເລີຍຢາກຂາຍຖິ້ມ. ແມ່ນ. ກໍເລີຍຢາກເອົາຜູ້ໃໝ່ມາແທນ. ແມ່ນ. ອໍ ທຸກຄົນ ມາຊື້ນົກເຂົາຊ່ອຍນ້ອງຟ້າແດ່ເດີ. ນ້ອງຟ້າກຳລັງຊິຂາຍນົກເຂົາເດີທຸກຄົນເດີ. ເພິ່ນບອກວ່ານົກເຂົາເພິ່ນຂັນດີໆເນາະ ຂັນແຕ່ເຊົ້າຮອດແລງເນາະ ຂັນຈົນບໍ່ໄດ້ກິນຮອດອັນເຂົ້າເນາະ. ໂອ້ ແມ່ນ. ນີ້ເນາະທຸກຄົນ ຄືນ້ອງໆຢູ່ບ້ານນີ້ຈະບໍ່ຄ່ອຍໄດ້ນຸ່ງສິ້ນເນາະ. ເຂົາຍັງບໍ່ນຸ່ງ. ຖ້ານຸ່ງສິ້ນນີ້ໄປໃສແດ່? ໄປວັດ ໄປດອງ. ອໍ ໃສ່ແຕ່ໄປວັດໄປດອງ. ຖ້າເຂົ້າວັດເຂົ້າວາແມ່ນຈະນຸ່ງສິ້ນເນາະ. ແມ່ນ. ແຕ່ຖ້າຢູ່ບ້ານລ້າໆຈັ່ງຊີ້ກະໃສ່ແຕ່ນຸ່ງໂສ້ງຢ່າງດຽວນີ້ແຫຼະເນາະ. ອໍ ເວົ້າງ່າຍໆກໍຄືບໍ່ຄ່ອຍນຸ່ງຄືແຕ່ກີ້ແລ້ວເນາະ. ແຕ່ຖ້າຄືແຕ່ກີ້ພີ່ນ້ອງ ແມ່ຍິງລາວນີ້ເນາະ ສ່ວນຫຼາຍເພິ່ນຈະນຸ່ງສິ້ນເນາະຫຼາຍ ແຕ່ວ່າຊຸມື້ນີ້ມັນກະຍາກແລ້ວທຸກຄົນເນາະ. ເພິ່ນໃສ່ແຕ່ໄປວັດ ແລ້ວກະໄປດອງເທົ່ານັ້ນແຫຼະທຸກຄົນ ຫຼືວ່າໄປງານບຸນໄປຫຍັງຕ່າງໆນີ້ແຫຼະຈັ່ງຊິໃສ່ເນາະ. ອໍ ຊ່ວງນີ້ມີງານດອງ ມີງານບຸນຫຼາຍບໍ່? ບໍ່ຫຼາຍ. ບໍ່ຫຼາຍບໍ່? ປະມານເດືອນ 3 ເດືອນ 4 ດອງ. ອໍ ເດືອນ 3 ບໍ່ມີ ເດືອນ 4 ເດືອນ 3 ເດືອນ 4 ເດືອນ 2 ແມ່ນໝົດ. ອໍ ແຕ່ວ່າເດືອນນີ້ຍັງບໍ່ໄດ້ໄປເລີຍແມ່ນບໍ່? ນ້ອງໄດ້ໄປຢູ່ບໍ່ ແຖວເດືອນທີ່ຫຼັງ ເດືອນກາຍມານີ້? ໄປ. ໄດ້ໄປແມ່ນບໍ່? ໂອ້ ຢາກເຫັນນ້ອງນ້ອມໃສ່ສິ້ນເດ້ ກັບນ້ອງສີພັນດອນ ນ້ອງແກ້ວລະມອນນີ້ ເຮັດຈັ່ງໃດຈັ່ງຊິໄດ້ເຫັນເນາະບາດນີ້. ທຸກຄົນ ຕອນນີ້ເຮົາຊິມາເວົ້າເລື່ອງທີ່ເພິ່ນຕັ້ງຊື່ບ້ານເພິ່ນເນາະ ເພິ່ນວ່າບ້ານກາດັບ. ຄືການະລັກກິນກ້ອຍບ້ານເພິ່ນ ແລ້ວເພິ່ນກະລ່າກາຈົນດັບເນາະ ກໍເລີຍຕັ້ງຊື່ບ້ານວ່າກາດັບ ປະມານນີ້ເນາະທຸກຄົນເນາະ. ອັນນີ້ຄືເປັນຕຳນານທີ່ໄດ້ຍິນຕາມຜູ້ເຖົ້າເພິ່ນເວົ້າວ່າ ແມ່ນບໍ່? ເພິ່ນເວົ້າສູ່ຟັງແມ່ນບໍ່? ອໍ ແຕ່ທີ່ຈິງນ້ອງກໍບໍ່ຮູ້ດອກວ່າແມ່ນແທ້ບໍ່ເນາະ ບໍ່ຈັກດອກເນາະ. ແມ່ນ. ອໍ ມື້ນີ້ມາແຕ່ເຊົ້າເລີຍພີ່ນ້ອງເນາະ ຕອນນີ້ຈົນບ່າຍໂມງແລ້ວ. ໃສ່ສາດກໍລືມມາ ລືມເອົາມາເນາະ ຢ້ານບໍ່ໄດ້ພໍ້ນ້ອງໆນີ້ເນາະ ເພາະວ່ານັດເຂົາເຈົ້າ ແລ້ວກະໂທຫາອັນເອື້ອຍເພິ່ນ ແຕ່ວ່າເພິ່ນບໍ່ມີຄົນຮັບສາຍເນາະ ກໍເລີຍມາຮອດເຮືອນເລີຍ ຫຼົງທາງແຕ່ພຶດແຕ່ພືຢູ່ ໂອ້ຍເນາະ. ນ້ອງໄປຢູ່ ຫາຢູ່ຫາກິນແຕ່ລະມື້ນີ້ ແບບເຄີຍໄປຊ່ອນແຖວຫ້ວຍໜອງໄດ້ຢູ່ບໍ່? ປາປູນີ້ໄດ້ບໍ່? ໄດ້. ໄດ້ພໍກິນບໍ່? ກຸ້ງ ກຸ້ງ. ກຸ້ງກະບາງໂຕ. ກຸ້ງບາງໂຕເນາະ. ອໍ ຫ້ວຍມັນມີແຕ່ກະປູກະປາ. ປີນີ້ນ້ອງໄດ້ໄປແລ້ວບໍ່ ຫຼືວ່າຍັງບໍ່ໄດ້ໄປເລີຍ? ໄປ. ໄປບໍ່ ໃໝ່ໆນີ້ບໍ່? ອໍ ຫາຢູ່ຫາກິນເປັນແລ້ວເນາະເຈົ້າເນາະ. ໂອ້ ຜູ້ໃດເປັນຜູ້ໂຊກດີຊິໄດ້ເຈົ້າມາເປັນຜູ້ສາວເນາະ. ຊ່ອນແຍງ ເຮັດແນວໃດ? ວິງ ຊ່ອນບໍ່? ວິງບໍ່? ເຈົ້າເອີ້ນຫຍັງ? ແຍງ. ສະລິງ ສະລິງ. ສະວິງ. ສະລິງ. ສະລິງ ໂຕອັນມົນໆຫັ້ນນະຫວາ? ອໍ ແຍງ ບໍ່ໄດ້ຊ່ອນແຍງບໍ່? ແຍງແຫຼະ ຊ່ອນແຖວເຊ. ໂອ້ ຊ່ອນສະວິງອະຄັກ. ຖ້າເຊນີ້ຕ້ອງຊ່ອນຍາມມື້ຄືນແມ່ນບໍ່ ຈັ່ງຈະຖືກແມ່ນບໍ່? ແມ່ນ. ອໍ ຊຸມເຈົ້າກໍເຄີຍໄປເນາະ ໄປເປັນໝູ່ເປັນພວກຈັ່ງຊີ້ແຫຼະເນາະ. ຫຼາຍຄົນບໍ່? ບໍ່. ໄປກັບເອື້ອຍ ບາງເທື່ອກໍໝູ່. ອໍ ບາງເທື່ອກໍໝູ່. ໝູ່ລຸ້ນດຽວກັບນ້ອງນີ້ມີບໍ່ ຄົນແບບເອົາຜົວໄປແລ້ວ ເອົາ ແບບມີແຟນແລ້ວກໍເອົາລູກເອົາຜົວໄປແລ້ວມີບໍ່? ບໍ່. ຍັງບໍ່ໄດ້ມີເນາະ. ອໍ ຕອນນີ້ກໍຢູ່ທີ່ເຮືອນນ້ອງນອມເນາະ ແລ້ວກໍກຳລັງຫິວເຂົ້າ. ແລ້ວນ້ອງຊິເຮັດຫຍັງສູ່ອ້າຍກິນວັນນີ້? ຫິວເຂົ້າແລ້ວນີ້ ຈັກຊິກິນເຂົ້າຢູ່ໃສນີ້? ຊິເຮັດຫຍັງສູ່ອ້າຍກິນມື້ນີ້? ປາ. ຈັ່ງໃດວັນນີ້ນະ? ອ້າຍບໍ່ມີເຮືອນພີ່ນ້ອງ ຕ້ອງຈຳເປັນໄດ້ກັບໄດ໋ບັດນີ້. ລາວກຳລັງເຂີນອາຍເນາະ. ຄົນຂີ້ອາຍ. ແມ່ນ ເພາະວ່າເປັນຄັ້ງແລກຂອງນ້ອງນອມເນາະ ທີ່ ໄດ້ເຂົ້າກ້ອງ ໄດ້ເຂົ້າກ້ອງ ແລ້ວກະມີຄົນມາຖ່າຍທຳຈັ່ງຊີ້ເນາະ. ອັນນີ້ເປັນຄັ້ງແລກເນາະນ້ອງເນາະ ບໍ່ເຄີຍເຂົ້າກ້ອງຜູ້ໃດເນາະ. ຄືເວົ້າງ່າຍ ນ້ອງຍັງບໍ່ທັນໄດ້ຊິນນະ ທີ່ກັບການຖ່າຍທຳກ່ຽວກັບຄລິບເນາະພີ່ນ້ອງ. ອັນນີ້ຄືຄັ້ງແລກເລີຍເນາະ. ມື້ໜ້າພາອ້າຍໄປຊ່ອນປາໄດ້ບໍ່? ໄດ້. ໄປແທ້ໄດ໋? ແທ້. ຢ່າຕົວະເດີ. ໂດຍ. ເຮົາຊິໄປຊ່ອນເຊ ຫຼືໄປຊ່ອນນ້ຳຫ້ວຍ? ນ້ຳຫ້ວຍ. ຊ່ອນນ້ຳຫ້ວຍເນາະ. ຊິໄປກັນຈັກຄົນ? ບໍ່ຮູ້ແຫຼະ. ເອີ ດຽວມື້ໃໝ່ເນາະ. ໂອ້ ມາເຮືອນເພິ່ນເນາະ ເພິ່ນຊິພາໄປຊ່ອນປາເນາະມື້ໜ້າ. ສຳລັບມື້ນີ້ລາວວ່າອົດເຂົ້າໄປກ່ອນເດີອ້າຍ ນ້ອງບໍ່ມີເຂົ້າກິນມື້ນີ້ ກໍເລີຍອົດ. ຕອນນີ້ຍັງບໍ່ທັນໄດ້ກິນເຂົ້າເທື່ອພີ່ນ້ອງ. ເອີຍ ໂອ້ ກັບເຂົ້າມາແລ້ວພີ່ນ້ອງ ປີ້ງປາພັນເຂົ້າປຸ້ນ. ແຊບໆ. ໃຜກໍໂທມາດຸແຕ່ເຄື່ອງຂ້ອຍ ເປັນຫຍັງເບິ່ງ. ເພິ່ນລະແມ່ນໂຕໜຶ່ງ. ເອົາກະຕຸກເດີ ບີບເອົາເດີ. ເອົາກະຕຸກບີບ. ມາເດີພີ່ນ້ອງ ຂອງກິນຂອງຢາກເນາະ ຂອງສາວຜູ້ໄທ ນ້ອງໆເພິ່ນເຮັດສູ່ກິນແລ້ວມື້ນີ້. ໂອ້ ຄັກຫຼາຍພີ່ນ້ອງ. ນີ້ເນາະ ພັນປາເນາະ ພັນເຂົ້າປຸ້ນກັບປີ້ງປາ. ຜັກກະງາມ ຄົນກະງາມ. ດຽວຊິລອງຊິມຝີມືເບິ່ງວ່າຊິເປັນຈັ່ງໃດພີ່ນ້ອງ. ມາ ມາ ມາພີ່ນ້ອງ ກິນເຂົ້ານຳກັນເດີ. ກິນເຂົ້າກັບນ້ອງ ກິນເຂົ້າກັບນ້ອງຫຍັງນີ້? ນ້ອງນອມເນາະ. ໂອ້ ເອີ້ນເຂົາເຈົ້າມາກິນເຂົ້ານຳແດ່ດູ. ເອີ້ນວ່າຜູ້ບ່າວມາກິນເຂົ້ານຳແດ່ເດີວ່າ. ເອີ. ເອີ້ນຜູ້ບ່າວມາກິນເຂົ້ານຳແດ່. ມາເດີ ກິນເຂົ້ານຳກັນເດີຜູ້ບ່າວ. ກິນເຂົ້ານຳເດວເດີ. ກິນເຂົ້ານຳເດວບໍ່ ພາສາເຈົ້າ? ກິນເຂົ້ານຳເດວ ກິນເຂົ້ານຳກັນເດີພີ່ນ້ອງ ປະມານນີ້ແຫຼະທຸກຄົນ. ມາເດີ ມາເດີ ຜູ້ໃດທີ່ເຫັນຄລິບນີ້ເນາະ ກະເຂົ້າມາກິນເຂົ້ານຳກັນກັບນ້ອງໆສາວຜູ້ໄທເດີ ກຳລັງເຮັດສູ່ກິນເນາະ. ເດ້ ເອົາໄປເຮັດເປັນຕາຊິມ ເປັນຕາແຊບເນາະ. ນີ້ ເປັນຕາແຊບທີ່ສາວຜູ້ໄທເຮັດເປັນເນາະ. ແມ່ນ. ນີ້ຄື ຊື່ຊົມສຽງເມນູສາວຜູ້ໄທເນາະ. ເດັດຂອງມື້ນີ້ທຸກຄົນ ຖືວ່າແລ້ວແລ້ວ ປີ້ງປາກໍໄດ້. ເອົາ ຈັບໃຫ້ແດ່ ດຽວອ້າຍຊິຊິມນີ້ ຈັບໃຫ້ແດ່ເດີ. ພີ່ນ້ອງ ດຽວເຮົາຊິມາຊິມຝີມືຂອງນ້ອງນົກເນາະ ວ່າຊິແຊບປານໃດພີ່ນ້ອງ. ຄິດວ່າຄົນງາມເຮັດເນາະ ຕ້ອງແຊບຢູ່ແລ້ວ. ກິນຈັ່ງໃດເນາະ ເຮົາກໍບໍ່ຮູ້ແຫຼະ ປະມານນີ້ແຫຼະເນາະ. ຄົນງາມຫຼືຄົນຂີ້ຮ້າຍ? ຄຳໃຫຍ່ໆແດ່. ບໍ່ ເອົາຄຳນ້ອຍກ່ອນ ສ່ຳນີ້ກໍໃຫຍ່ແລ້ວ ໃຫຍ່ກວ່ານີ້ກະ ມັນກະຕິດຄໍແລ້ວເນາະ. ໂອ້ ເນື້ອປານຸ້ມຂະໜາດເລີຍທຸກຄົນເນາະ. ປານຸ້ມຫວາ? ແມ່ນ ນຸ້ມໆໆ ແມ່ນບໍ່? ຖືກບໍ່? ເຂົາກິນຈັ່ງຊີ້ບໍ່? ແມ່ນ. ຂ້ອຍກໍບໍ່ຮູ້ເດ້ນີ້ ດຽວຊິມເບິ່ງກ່ອນເນາະ. ຢ່າກືນນ້ຳລາຍເດີ ຄົນເບິ່ງເດີ. ເປັນໃດ? ນົວບໍ່? ແຊບໃຊ່ປະ? ດຽວກິນຜູ້ດຽວເດີ ວັນນີ້ເດີ. ເສັດແລ້ວ ເອົ້າ ກິນແລ້ວ. ແຊບໆ ພີ່ນ້ອງ. ໂອ້ ບໍ່ໜ້າເຊື່ອເລີຍເນາະວ່າ ສາວນົກນີ້ເນາະ ບໍ່ໄດ້ງາມແຕ່ໜ້າຕາເດີພີ່ນ້ອງ ເຮັດພັນເຂົ້າປຸ້ນກໍແຊບໆເນາະ. ງາມເຖິງຈິດໃຈ. ໂອ້ ບ່າວໄທບ້ານນອກກໍດີໃຈຫຼາຍທີ່ໄດ້ກິນພັນເຂົ້າປຸ້ນຮ່ວມພາກັບເພິ່ນເນາະ ແລ້ວກະນ້ອງໆເນາະ ແລ້ວກະນ້ອງນ້ອມພີ່ນ້ອງ. ມື້ນີ້ກໍມາທີ່ຮອດເຮືອນຊານລ້ານແປນຂອງເພິ່ນເນາະພີ່ນ້ອງ. ແຊບໆໆ. ໂອ້ ຢາກເປັນເຂີຍບ້ານນີ້ເດ້ເນາະ. ເອົ້າ ຄັນຢູ່ນີ້ນີ້ ຜັກນີ້ຢ້ານຂຶ້ນບໍ່ທັນ ລູກເຂີຍນະ. ເພິ່ນມັກກິນຫຍ້າ. ນີ້ທຸກຄົນເນາະ. ໂອ້ ຄືກັນ ຄືກັນເດ້ວ່າຄູ່ນີ້ນະ. ເຈົ້າຫະ? ຂ້ອຍກັບຜູ້ໃດ? ກັບຜູ້ນັ້ນ. ຜູ້ນີ້? ໄປ ແຕ່ງເຄື່ອງພະ ໄປ ໄປ ໄປ. ຄືບໍ່ດຳນ້ຳລະວັງເດີ ຄືກັນບໍ່? ແລ້ວວ່າຄືແລ້ວເນາະ. ບໍ່ ເຮົາໜ້າຕາຄືກັນປານນັ້ນນະ ແບບດວງເຂົ້າກັນປານນັ້ນນະ. ຈັກວ່າ ໂອ້ ມາສາມຄົນເນາະພີ່ນ້ອງມື້ນີ້ ເພິ່ນກຳລັງຍາດກັນເວົ້າກັບຜູ້ສາວເນາະ. ດຽວເຮົາໄປທັກທາຍກັບແມ່ເຖົ້າດີກວ່າພີ່ນ້ອງ. ສະບາຍດີເດີ. ສະບາຍດີ. ໂອ້ ລູກສາວສອງຄົນ ມີແຕ່ຄົນງາມໆເນາະ. ໂອ້ຍ ງາມແທ້ບໍ່? ເວົ້າເຈົ້າເກັ່ງຊີ້ນະ. ປ້ອນເພິ່ນເລີລູກຕອນຍັງນ້ອຍ ຄືວ່າລູກສາວຄືງາມແທ້. ປ້ອນມີແຕ່ວ່າຖືເຂົ້າກັບແຈ່ວ. ໂອ້ ຄັນປ້ອນຊີ້ນປ້ອນປານ ຈັກຊິສ່ຳໃດລະເນາະ. ໂອ້ຍ ວ່າຄືຊິບໍ່? ງາມໄດ້ແມ່ອີ່ຫຼີ ລູກສາວກໍໄດ້. ໂອ້ ໂອ້ ແມ່ດີໃຈເດ້ ວ່າລູກສາວງາມ. ເປັນແນວເລີ ເຮັດໄຮ່ເຮັດສວນປີນີ້? ເຮັດໄຮ່ ໄຮ່ກໍເລີຍນ້ຳຖ້ວມມັນ. ໂອ້ ນ້ຳຖ້ວມເບິດ. ຈ້າ. ໂອ້ ເອົ້າ ແຕ່ລະປີນີ້ພໍກິນຢູ່ບໍ່ເຂົ້າກະເຮັດ? ບໍ່ໄດ້ພໍ. ມີແຕ່ຊື້. ຊື້ຢ່າງດຽວ? ຊື້ຢ່າງດຽວ. ລູກເລີຍຢາກເຮັດກໍບໍ່ໄດ້ເຮັດ ເຮັດວຽກຊ່ວຍແມ່ ແມ່ຈະບໍ່ເຂົ້າແດ່ ບໍ່ເຮັດຫຍັງແມ່. ໂລມີແຕ່ລູກ ກໍເລີຍລູກນະອອກໂຮງຮຽນໝົດ? ອອກໝົດ. ຄັນຊັ້ນກໍໃຫ້ເຂົາເຈົ້າຮຽນກ່ອນເນາະ ສ່ຳນີ້ເນາະ. ເງິນກໍບໍ່ມີ ຈະຮຽນ ສົ່ງຮຽນອີກ ບໍ່ມີເງິນ. ຊຸມື້ນີ້ສົ່ງຮຽນກໍຕ້ອງໃຊ້ເງິນເນາະແມ່ເນາະ. ແມ່ນ. ໂອ້ ແຕ່ວ່າວຽກຫຼັກໆທີ່ເຮັດປະຈຳຊຸມື້ນີ້ຄືວຽກຫຍັງ? ເຮັດວຽກເຮືອນນີ້ບໍ່? ວຽກບ້ານ. ແມ່ນ ວຽກບ້ານນີ້. ເຮັດໄຮ່ແຫຼະ. ເຮັດໄຮ່ເນາະ. ແມ່ນແຫຼະ. ໂອ້ ແຕ່ກະບໍ່ກຸ້ມກິນເນາະ. ຢູ່ກັນຈັກຄົນຢູ່ໃນເຮືອນ? ຍັງຫົກ. ຍັງຫົກຄົນ. ຄົນ ລູກກັນທັງໝົດນັ້ນເຈັດ ລູກເອີຍ. ທັງໝົດເຈັດ. ເຈັດ 10 ຄົນ ປູກແລ້ວຫ້າ. ປູກຫ້າຄົນ. ໂອ້ ປູກຫ້າຄົນແຫຼະ. ແມ່ນ. ໂອ້ ກໍຖືວ່າຫຼາຍເຕີບເລີຍເນາະ ຢູ່ນຳກັນເນາະ. ແມ່ນ. ຜູ້ເດີລູກຫຼ້າບັດນີ້? ລູກຫຼານ. ຜູ້ນີ້ລູກຫຼ້າຜູ້ນີ້. ໂອ້ ໃຫຍ່ເປັນສາວກໍໄດ້ງາມຄືແມ່ອີກແລ້ວ. ໂອ້ຍ ນີ້ ເນາະ ລູກກະຕ້ອງຢູ່ ນີ້ ລູກຫຼ້ານີ້ເນາະ ຜູ້ຍິງເນາະ ລູກຫຼ້າເນາະ. ພໍ່ເຖົ້າໄປເຊີ ພໍ່ເຖົ້ານະ? ໂອ້ ໄປຫຼິ້ນ ໄປຫຼິ້ນແຖວບ້ານນີ້. ແມ່ນແລ້ວ. ໂອ້ ຄືບໍ່ກິນເຂົ້ານຳລູກສາວເພິ່ນ? ໂອ້ ກິນໂລດແລ້ວ ແຊບໆ. ໂອ້ ລູກເຂີຍກິນໂລດນະ. ໂອ້ ດີໃຈເດ້ ເພິ່ນເອີ້ນລູກເຂີຍແລ້ວບັດນີ້. ໂອ້ ລູກເຂີຍແລ້ວ. ເຮົາຄົນລູກເຂີຍແທ້ບໍ່ຮູ້ທາງໃດເນາະ ເຮົາໄດ້ເປັນແຕ່ລູກເຂີຍປອມນີ້ແຫຼະທຸກຄົນ. ປອມດີໃຈເດີ. ນີ້ກະຖາມໄຖ່ ເປັນແທ້ກະແທ້ແລ້ວເຮີ້ຍ. ຖາມໄຖ່ວິຖີຊີວິດ ອັນແມ່ເຖົ້າເພິ່ນເນາະ ພີ່ນ້ອງເນາະ. ເພິ່ນກະເຮັດໄຮ່ເຮັດສວນ ແຕ່ກະບໍ່ພໍຢູ່ບໍ່ກຸ້ມກິນເນາະ ປະມານນີ້ທຸກຄົນເນາະ. 50 ລ້ານບໍ່? ເອົາຄືກັນຕາມລູກເຄີຍ ເອົາເນາະ. ຈັກຊິເວົ້າແນວໃດເນາະ. ເອົາແຕ່ເງິນຢ່າງດຽວໄດ້ລະວ່າ ນະຄັບ. ງາມເນາະ. ຜູ້ກົກກັບຜູ້ຍິງຜູ້ຊາຍ? ຜູ້ນັ້ນເດ້ ຜູ້ຍິງຕາຍ ກົກອີ່ຫຼີນີ້. ກົກອີ່ຫຼີໄປເຊແລ້ວເນາະ. ເອີ ເຊແລ້ວຜູ້ກາງ. ອໍ ນີ້ຜູ້ກາງ ມີຄອບຄົວແລ້ວເພິ່ນ? ນີ້ມີຄອບຄົວເດ້. ໂອ້ ໄດ້ລູກຈັກຄົນແຫຼະເພິ່ນນີ້? ສອງຄົນ. ສອງຄົນແຫຼະ. ໂອ້ ໄດ້ລູກສອງຄົນແລ້ວ ຍັງໜຸ່ມ ຍັງເປັນຜູ້ສາວຢູ່ເນາະ ຍັງງາມຢູ່. ໂອ້ ນີ້ຄັບ ຄືຄອບຄົວຂອງນ້ອງນົກເນາະພີ່ນ້ອງ ກໍຄືແບບໃຈດີເນາະ ແລ້ວກໍຕ້ອນຮັບເປັນຢ່າງດີໝົດທຸກຄົນເລີຍເນາະ. ນີ້ມາເຮືອນເພິ່ນ ເພິ່ນຕ້ອນຮັບເປັນຢ່າງດີໝົດທຸກຄົນ ແລ້ວກໍເວົ້າຈາມ່ວນເນາະພີ່ນ້ອງ ເປັນຄົນເຮຮາຕະຫຼົກດີເນາະ ຄອບຄົວເພິ່ນເນາະ. ກໍຢູ່ກັນຫຼາຍຄົນເນາະ ເພິ່ນກໍສູ້ຊີວິດເຮັດໄຮ່ເຮັດສວນເຮັດນາພີ່ນ້ອງເນາະ ກໍສູ້ຊີວິດເຮັດນີ້ແຫຼະເນາະ ຕາມວິຖີຊີວິດຂອງຢູ່ໃນເຂດຊົນນະບົດເນາະພີ່ນ້ອງ. ເພິ່ນເຮັດຫຍັງ ການຄ້າຂາຍກໍຄືປູກມັນປູກຫຍັງຕ່າງໆແຫຼະທຸກຄົນ ເພື່ອການຢູ່ລອດເນາະ ຢູ່ໃນເຂດຊົນນະບົດ. ແລະນີ້ກໍຄືເຮືອນຊານຂອງນ້ອງເພິ່ນເນາະ ກໍຕາມທີ່ທຸກຄົນເຫັນເນາະ ນີ້ປະມານນີ້ເລີຍທຸກຄົນເນາະ. ກະຊິວ່າຈັ່ງໃດ ທຸກຍາກລຳບາກປາກໝອງກະຕາມນີ້ແຫຼະພີ່ນ້ອງເນາະ. ເຂົ້ານ້ຳຊຳປາເພິ່ນກະໄດ້ຊື້ຕະຫຼອດ ເພິ່ນວ່າແຕ່ລະປີຕ້ອງໄດ້ຊື້ ເພາະວ່າບໍ່ກຸ້ມກິນເນາະ. ຢູ່ກັນຫຼາຍຄົນກະເຮັດຢູ່ ບໍ່ແມ່ນວ່າບໍ່ໄດ້ເຮັດພີ່ນ້ອງ ແຕ່ວ່າມັນບໍ່ກຸ້ມກິນເນາະ ປະມານນີ້ແຫຼະ. ແບບອາບນ້ຳມັນໜາວ ມັນໜາວ ເພິ່ນນະ ເຂົາກໍເປັນ ຕອນນີ້ກໍພາກັນກິນແລ້ວເນາະທຸກຄົນເນາະ. ໂອ້ ທີ່ກິນເບິດນີ້ ນ້ອງໆເພິ່ນຫາກໍກິນໄດ້ຄົນລະຄຳເນາະ ແຕ່ວ່າບ່າວພອນຮຸບເອົາເບິດຄາວດຽວພີ່ນ້ອງ. ປາດໂພດໂພແຫຼະບັດນີ້ ຜູ້ໃດມືໄວເລີຍ ຜູ້ນັ້ນຊະນະ. ທຸກຄົນ ບ່າວພອນກໍກິນແບບບໍ່ໄດ້ອາຍເລີຍນະ. ແຊບເນາະ ແຊບເນາະອີ່ຫຼ້າເນາະ. ເທື່ອໜ້າເຮົາກິນອີກເນາະ ເຮັດໃຫ້ກິນອີກເດີ. ຜູ້ສາວ ຜູ້ສາວເພິ່ນບໍ່ແມ່ນຜູ້ສາວ. ນີ້ນະຄັບພີ່ນ້ອງ ແມ່ຄົວເນາະ ສອງຄົນທີ່ເຮັດນີ້ເນາະ. ອັນນີ້ເພິ່ນມານັ່ງຍິ້ມໃຫ້ຊື່ໆເນາະ ສາຍຕູດ ສາຍຕູດເນາະ ລາວບໍ່ໄດ້ກິ ລາວບໍ່ໄດ້ເຮັດເນາະ ຕູດຢ່າງດຽວ. ນີ້ນັ່ງຍິ້ມໃຫ້ກໍພໍນະ ບັດນີ້ບໍ່ເບິ່ງໃຫ້ຍິ້ມເພິ່ນນະ ນັ່ງຍິ້ມໃຫ້ທຸກຄົນເພື່ອກິນເຂົ້າແຊບ ປະມານນີ້ລະທຸກຄົນ. ສາຍຕູດ ສາຍຕູດເພິ່ນວ່າ. ນາງງາມກໍຈະເກັບຮອຍຍິ້ມເຈົ້າໄວ້ຢູ່ບ້ານ. ຫຼັງຈາກກິນເຂົ້າແລ້ວກໍພາກັນຖ່າຍຮູບເນາະບັດນີ້. ແນມກ້ອງໄປແດ່ ໜຶ່ງ ສອງ ສາມ ໂອເຄ. ໂອເຄ ແລ້ວພໍແລ້ວ ເທົ່ານີ້ ບໍ່ຕ້ອງເອົາຫຼາຍດອກ.